ເນາະ. ໂດຍ. ຄັນວ່າຫຼຸດລົງນີ້ ວ້າ ພີ່ນ້ອງເອີຍ ຮຽບຮ້ອຍເລີຍເດ້ນີ້ ຫາແພງຊ້ຳ ພໍແຮງແລ້ວຂ້ອຍ ເປັນໂທດອີກແລ້ວ. ໂທ້ເນາະ ຄົກເທົ່າໃດລູກ? ຄົກລະ 5,000. ໂອ້ ເປັນຕາຢາກຊິມແທ້ນີ້ເນາະ. ຄົກລະ 5,000 ກີບ. ອໍ ເປັນແມ່ຄ້າບໍ່ນີ້? ຂາຍຂອງຫວານ. ອໍ ຄັກອີ່ຫຼີນີ້ເນາະ. ໃຊ່ແມ່ນລູກຄ້າເບິດເລີຍບໍ່ນີ້ນະ? ນີ້ຕ້ອງຊິຍຸຕິກ່ອນບໍ່ມື້ນີ້? ການວ່າດຳເນີນການໄດ້ຢູ່ບໍ່? ພີ່ນ້ອງເນາະ ຖືວ່າຕັດພາບເປີດກ້ອງມານີ້ ໂອ້ຍເນາະ ບັນຍາກາດແບບນີ້ນີ້ ຖືວ່າບໍ່ໄດ້ພົບເຈີນານແລ້ວນີ້ພີ່ນ້ອງເນາະ. ແລ້ວກໍເປັນບັນຍາກາດຢູ່ທາງຊົນເຜົ່າລາວເທິງເນາະພີ່ນ້ອງເນາະ. ງານດອງເນາະ ຈະມີເຄື່ອງຂອງຂາຍແນວຢູ່ແນວກິນ. ໂອ້ ຂາຍຫຍັງລູກ? ຂາຍເຂົ້າປຸ້ນ. ມາຂາຍໃນງານດອງນີ້ບໍ່? ໂອ້ ໄດ້ເທົ່າໃດແລ້ວມື້ນີ້ລູກ? ບໍ່ຮູ້ ສະແດງວ່າຍັງບໍ່ທັນໄດ້ຂາຍບໍ່? ເອົາໃຫ້ແມ່ນເບິດແລ້ວນີ້ເນາະ. ຂາຍເຂົ້າປຸ້ນ ແລ້ວກະຕຳບັກຫຸ່ງພີ່ນ້ອງເອີຍເນາະ ທາງນ້ອງນ້ອຍເພິ່ນ. ແລ້ວກະຕໍ່ໄປກະຊິແມ່ນແບບເມນູແບບດຽວກັນເນາະ. ເອົາ ບັນຍາກາດຄຶກຄື້ນຂະໜາດເນາະພີ່ນ້ອງເນາະ. ຖືວ່າມອງຂຶ້ນໄປເທິງຟ້າກະບໍ່ແດດບໍ່ເອົ້າເນາະ. ບັນຍາກາດກໍຖືວ່າພໍດີພໍງາມມື້ນີ້ກັບພີ່ນ້ອງເນາະ. ຢູ່ໜ້າງານ ທາງເຖົ້າພໍ່ລາວທີ່ລາວຂາຍທີ່ດິນໃຫ້ທາງອາເຈືອງເນາະພີ່ນ້ອງເນາະ. ແຕ່ວ່າມື້ນີ້ທາງພໍ່ນ້ອງເປວນີ້ມີລາງວັນຈະມາມອບໃຫ້ທາງເຂດຂອງທາງແມ່ລູກສີ່ ຫຼືວ່າທາງນ້ອງອອນເນາະພີ່ນ້ອງເນາະ. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ເອົາ ກະລໍຊົມບັນຍາກາດເບິ່ງໃນໜ້າງານກ່ອນມື້ນີ້ພີ່ນ້ອງເນາະ. ສຳລັບທາງກະຕູບນ້ອຍສາມັກຄີ ເຮົາກະເບິ່ງຕົວຈິງກ່ອນພີ່ນ້ອງເນາະ. ຖ້າວ່າເປັນການຕໍ່ເຕີມ ເຮົາກໍຈັ່ງຊິດຳເນີນການເນາະ. ແຕ່ວ່າຖ້າວ່າບໍ່ໂອເຄ ເຮົາກໍຈັ່ງຊິໄດ້ຍຸຕິກ່ອນມື້ນີ້ພີ່ນ້ອງເນາະ. ເພາະວ່າວຽກງານເຂົາເຈົ້າໃກ້ຄຽງນະພີ່ນ້ອງ. ທາງອາເຈືອງ ນ້ອງສອນອາດຈະໄດ້ຊ່ອຍວຽກຊ່ອຍງານເຂົາເຈົ້າເນາະພີ່ນ້ອງເນາະ. ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ເອົາເນາະ ກະຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງເອື້ອຍໃຈດີເດີເນາະ ຢູ່ທາງຕ່າງປະເທດເນາະ. ທາງເອື້ອຍເພິ່ນກະມັກຊື່ປະສົງອອກນາມເນາະພີ່ນ້ອງເນາະ. ເພິ່ນໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ຈຳນວນ 50 ໂດລາເນາະ. ໃຫ້ທາງບໍ່ຊຽງນີ້ຈັດແຈງຊື້ແນວຢູ່ແນວກິນມາມອບໃຫ້ທາງແມ່ລູກສີ່ ຫຼືວ່າທາງນ້ອງອອນນີ້ແຫຼະພີ່ນ້ອງເນາະ. ເອົາ ທາງນ້ອງອອນກໍໜ້າຈະຢູ່ໃນງານນີ້ແຫຼະພີ່ນ້ອງເນາະ. ດຽວເຮົາລໍຊົມບັນຍາກາດເບິ່ງນຳກັນເນາະ ທາງແມ່ຄ້ານ້ອຍ. ໂອ້ຍ ເບິ່ງ ໂທ້ເນາະ. ຄົກເທົ່າໃດລູກ? ຄົກລະ 5,000. ໂອ້ ເປັນຕາຢາກຊິມແທ້ນີ້ເນາະ. ຄົກລະ 5,000 ກີບ. ເຂົ້າປຸ້ນເດ້ ຖ້ວຍໜຶ່ງເດີ. ຖ້ວຍນີ້ໄດ້ເຂົ້າປຸ້ນເຈົ້າ ຖ້ວຍ 3,000 5,000 ຄືກັນບໍ່? ຂາດທຶນໄດ໋ເນາະ. ໂອ້ ເປັນແມ່ຄ້າເນາະ. ຄັກຢູ່ເດ້ນີ້. ໃສອັນ ໃສລູກຄ້ານະ ຢູ່ໃສນະ? ໃຜສັ່ງລະ? ອໍ ແມ່ສັ່ງເອງ. ໂຕເນາະ. ໃສເຮືອນເຈົ້າຢູ່ໃສນະແມ່ຄ້າ? ອໍ ຢູ່ຊົນເທິງພຸ້ນບໍ່? ອໍ ເອົາ ເປັນແມ່ຄ້າເນາະ. ໂອ້ຍ ຫາຊົມໄດ້ຍາກເດ້ນີ້ພີ່ນ້ອງເອີຍເນາະ. ນີ້ກໍແມ່ນເບິດເລີຍເດ້ນີ້ ຂາຍເຂົ້າປຸ້ນເຂົ້າປາດເນາະ. ໄປ ອັນນີ້ກໍຊິເປັນໂຊນເນາະ. ທຸກຄົນ ເຈືອງ ໂອ້ຍ ມາພີ້ ມາພີ້. ເປັນຈັ່ງໃດມື້ນີ້ເຮົາເນາະ? ໂດຍໆ ເອົາ ສະບາຍດີເນາະ. ແມ່ນຫຍັງຊະນີ້? ນ້ອງອອນບໍ່ນີ້ນະ? ໂອ້ ນ້ອງອອນ ບາດນີ້ເຮັດຫຍັງເດ້ບາດນີ້? ຂາຍຫຼືບໍ່? ອໍ ເປັນແມ່ຄ້າບໍ່ນີ້? ຂາຍຂອງຫວານ. ອໍ ເອີ ອີ່ຫຼີນີ້ເນາະ. ໃຊ່ແມ່ນລູກຄ້າເບິດເລີຍບໍ່ນີ້ນະ? ອໍ ຖ້ວຍແດ່ເດີນີ້ ຖ້ວຍແນວໃດກໍນ້ອງ? ຈອກເທົ່າໃດກໍ? 3000. ຈອກລະ 2000. ໂອ້ ໃສ່ເບິ່ງລູກເບິ່ງແດ່. ໂອ້ ຊິມເບິ່ງຢູ່ຫະ ຫວານບໍ່? ຫວານໆເນາະ. ມີໝົດເຂົາຊື້ ນີ້ເນາະ. ໂອ້ ມີຕຳບັກຫຸ່ງນຳອັນນີ້ເນາະ. ແລ້ວນີ້ພີ່ນ້ອງເອີຍ. ໂອ້ຍ ຄິວຍາວບໍ່ນ້ອງ? ຄິວຍາວຢູ່ບໍ່? ເປັນຈັ່ງໃດຊະນີ້? ອັນນີ້ຄົກແນວໃດຊະນີ້ນະ? ເຈົ້າຕຳນີ້ຄົກແນວໃດນີ້? ປຸ້ນ ຕຳເຂົ້າປຸ້ນ. ໂອ້ ເຮັດຈັ່ງໃດຊະບາດນີ້ເນາະ? ບໍ່ໄດ້ຂາຍ ລູກຂອງແອວຢາກຊື້ຂອງເຂົາ. ໂອ້ ເປັນແມ່ຄ້າໃນງານດອງເລີຍເນາະ. ໂອ້ ຢ້ຽມເລີຍພີ່ນ້ອງເອີຍ. ອັນນ່າ ດຽວຕາມຄິວນີ້ນະ ເພາະວ່າບໍ່ເຊັງມີແນວມາມອບໃຫ້ເດີ. ເອົາ ດຽວນະ ແປັບໜຶ່ງ ເອົາບໍ່ເຊັງອັນນີ້ໃໝ່ກ່ອນ. ມາເບິ່ງລາວຕຳບັກຫຸ່ງກ່ອນພີ່ນ້ອງເອີຍ ຈັກເລັກຈັກນ້ອຍ. ຈານອ່ະ. ຕຳບັກຫຸ່ງ ຕຳເຂົ້າປຸ້ນເນາະ. ໂດຍ ເຮົາບໍ່ມີບັກຫຸ່ງ. ບໍ່ມີບັກຫຸ່ງກໍເລີຍຕຳເຂົ້າປຸ້ນ. ໂດຍ. ໂອ້ ເອົາ ລອງຄົກນີ້ກ່ອນເນາະ. ໂດຍ. ລູກຄ້າຫຼາຍຊ້ຳເນາະ. ໂດຍ. ດຽວເຈາະຈະເຫັນ. ໂອ້ ເອົາແລ້ວນີ້ ເຈິງມາພີ້ເຈົ້ານະ ແມ່ຄ້າເນາະ. ໂອ້ ເອົາບໍ່ນີ້ ເປັນພໍ່ຄ້າບໍ່ເຈົ້າ? ເອົາບໍ່? ໃສພະລັກເດ້? ຢູ່ເຮືອນບໍ່? ອໍ ບໍ່ໄດ້ມາບໍ່? ມາຊ່ອຍວຽກງານເຂົາເຈົ້າແຕ່ເຊົ້ານີ້ເນາະ. ບັດນີ້ອັນວ່າຂັ້ນຕອນຕໍ່ໄປນີ້ກໍລໍໃຫ້ເຂີຍຍັງມາຊັ້ນບໍ່ລະ? ຢູ່ ມື້ນີ້ເຂົາກິນ ຈອງລອງໄດ້ຫຍັງ? ມື້ອື່ນນີ້ແມ່ນແຫ່ໄປພຸ້ນ. ອໍ ມື້ນີ້ນີ້ກິນຢູ່ນີ້ເບິດມື້ ມື້ນີ້. ໂອ້ ເອົາ ກະຕູບເຮົາກະຊິຈັ່ງໃດສະ ເບິ່ງນີ້ ຕ້ອງຊິຍຸຕິກ່ອນບໍ່ມື້ນີ້? ກະວ່າດຳເນີນການໄດ້ຢູ່ບໍ່? ຍັງບໍ່ໄດ້ເລີຍ ເຮືອນ ເອົາ ຍົງລອງ ຍົງ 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 ເພາະວ່າອັນນີ້ພີ່ນ້ອງ ມີແຕ່ວ່າມື້ນີ້ເຮົາອາດຈະຍຸຕິກ່ອນເນາະ. ຍຸຕິກ່ອນ ເພາະວ່າອັນ ລູກມັນທ້ອງເອີຍ ເຂົາເຈົ້າເປີດສຽງເພງຊິຫຍັງ ອ້າຍກໍຖ່າຍຄລິບບໍ່ໄດ້ແດ່ນະ. ເອົາເປັນວ່າມື້ອື່ນ ຄັນວ່ານັ້ນກໍຈັ່ງວ່າຈັ່ງຄຸຍນຳກັນເນາະ. ມື້ນີ້ຊ່ອຍວຽກງານໃຫ້ເພິ່ນເຕັມທີ່ກ່ອນເນາະ. ເບິ່ງແຍງບ້ານໃກ້ເຮືອນຄຽງ ທາງເຮົາກໍ ເຮົາຊື້ທີ່ດິນນຳເພິ່ນນີ້ແຫຼະ ເຮົາກໍດູແລບັດນີ້ເນາະ. ເອົາ ໄປສະຫຼະເດີ ຊ່ອຍວຽກເພິ່ນກໍໄດ້ ດຽວຈັ່ງວ່າຈັ່ງຄຸຍນຳກັນເດີ. ເອົາ ຈຸດຖືໃສ່ ຮະ ໂອ້ 5000 ບໍ່ນະ? ໄປແມ່ຄ້າ ອັນ ໄປພຸ້ນກໍໄດ້ບັດນີ້ໄປ. ໂດຍ ໄປນຳອັນນັ້ນນະ ໄປນະ ດຽວໃຫ້ທາງອັນ ອຳເພທອງ ນ້ອງໆນີ້ກໍໄດ້ ເຜົາກໍໄດ້ເດີ. ໂດຍ ແກະນັ້ນນະ ໂອເຄ ໄປເຮົາເນາະ. ໂອ້ ເນາະ ທາງນີ້ກໍ ໂອ້ຍ ຫອມແທ້ນີ້ ຕຳບັກຫຸ່ງຫອມ ນ້ຳລາຍແຕກເລີຍບາດນີ້. ອັນ ໄປເອົາໄມ້ຄານມາເດີນ້ອງເດີ ໄມ້ຄານຫາບເດີ. ໂດຍ. ໄປເອົາໄມ້ຄານຫາບມາເດີ ໄປ. ໂອ້ ລົມແທ້ນີ້ພີ່ນ້ອງເອີຍເນາະ. ຫຍັງອັນນີ້ ໂອ້ ລົມ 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 ລົມໜາວ ລົມໜາວ. ເອົາ ດຽວເອົາເຄື່ອງຂອງມອບໃຫ້ທາງນ້ອງອອນເນາະ ພີ່ນ້ອງເນາະ ແລ້ວກໍຈັດແຈງເບິ່ງນຳກັນນັ້ນແຫຼະວ່າມີຫຍັງແດ່. ມື້ນີ້ທາງກະຕູບນ້ອຍສາມັກຄີເຮົານີ້ ໜ້າຈະຍຸຕິກ່ອນມື້ນີ້ພີ່ນ້ອງເນາະ ເພາະວ່າເຂົາເຈົ້າເຮັດວຽກເຮັດງານຢູ່ໃກ້ນີ້ແຫຼະພີ່ນ້ອງ ເປີດຕູ້ສຽງລຳຄຳເພງ ອາດຈະບໍ່ຖ່າຍຄລິບໄດ້ ແລ້ວກະໜຶ່ງມາ ທາງອາເຈືອງນີ້ກະຊ່ອຍວຽກຊ່ອຍງານແດ່ເນາະ ພີ່ນ້ອງເນາະ. ໂອ້ຍ ເອົາເນາະ ກ່ອນອື່ນກະຂໍໂທດຂໍອະໄພພີ່ນ້ອງເຮົາຫຼາຍໆເນາະ ທີ່ລໍລຸ້ນ ແລ້ວກະລໍຊົມຄວາມສຳເລັດນຳກັນ ສຳລັບທາງກະຕູບສາມັກຄີ ກະຕູບນ້ອຍນີ້ແຫຼະພີ່ນ້ອງເນາະ. ມື້ອື່ນເຮົາຈັ່ງມາຕໍ່ນຳກັນພີ່ນ້ອງເອີຍ ມື້ນີ້ປ່ອຍກ່ອນເນາະ ເພາະວ່າເບິດບ້ານນີ້ເດ້ພີ່ນ້ອງເນາະ ເຂົາເຈົ້າມາຊ່ອຍວຽກຊ່ອຍງານເບິດມື້ແລ້ວມື້ນີ້ພີ່ນ້ອງເນາະ. ທາງຜູ້ຊຽງກະຊິວັນພໍດີແລ້ວພີ່ນ້ອງ ຫາອັບເດດແຕ່ລະເຂດກ່ອນ ມື້ນີ້ກະເນາະ ທາງນ້ອງມາຍ ແລ້ວກະຊິລົງໄປເບິ່ງທາງຜູ້ໃດ ທາງນ້ອງຫົວ ນ້ອງມະນີຈັນນຳແດ່ເນາະ ໂຄ້ງໄປພຸ້ນແຫຼະ ເພາະວ່າຊິຂຶ້ນໄປທາງເຊໂປນນຳເນາະ ພໍດີວ່າມີແນວມາມອບໃຫ້ທາງນ້ອງສອນນຳເນາະ ແຕ່ວ່ານ້ອງສອນນີ້ບໍ່ຢູ່ຊ້ຳພີ່ນ້ອງ ຈັກໄປທາງໃດເດ້ນີ້ເນາະ. ເອົາ ເອົາແຫຼະພີ່ນ້ອງເນາະ ດຽວເອົາເຄື່ອງຂອງລົງກ່ອນບາດນີ້ເນາະ. ໂອ້ຍ ລົມແຮງອີ່ຫຼໍມື້ນີ້ເນາະ ແຕ່ວ່າມີແດດເນາະ. ໂດຍ. ໂອ້ ເອົາ ແມ່ຄ້າເນາະມື້ນີ້. ຫຍັບມາພີ້ກ່ອນກໍໄດ້. ເອົາ ເພາະວ່າທາງພໍ່ນ້ອງເປວນີ້ມີທາງແມ່ເພິ່ນ ທາງເອື້ອຍເນາະ ທາງເອື້ອຍໃຈດີ. ໂດຍ. ເພິ່ນຝາກມາເບິ່ງເນາະ ແນວຢູ່ແນວກິນພີ່ນ້ອງເອີຍ ຄືເກົ່າ ແນວບໍລິໂພກ ໄຂ່ໄກ່ຫ້າແຕະ ແລ້ວກະປ໋ອງປາສອງ ນົມແພັກແກັດໜຶ່ງ ແລ້ວກະໝີ່ສອງເນາະ. ໂດຍ. ເບິດໄປລ້ານປາຍພີ່ນ້ອງເອີຍ ເພາະວ່າເນັ້ນແນວຢູ່ແນວກິນດີກວ່າເນາະ ເພາະວ່າໄວ້ໃຫ້ລູກໃຫ້ເຕົ້າຈັ່ງສະດວກສະບາຍ ເວລາເຈົ້າໄປເຮັດວຽກເຮັດງານ ໃຜແດ່ເຂົາເຈົ້ານີ້ພາກັນແກະ ແລ້ວກະເຮັດກິນເອງໄດ້ເລີຍລູກເຈົ້ານະເນາະ ກໍໄດ້ເນັ້ນເອົາເປັນຂອງບໍລິໂພກດີກວ່າເນາະ. ໂດຍ. ເອົາ ໄປ ເຮົາບາດນີ້ເຮັດຈັ່ງໃດ? ຫາບເອົາໄດ້ເນາະ. ໂດຍ. ດຽວຊິໄດ້ໄປຂາຍສົ້ມຕຳຕໍ່ໄດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຄົກ 5000 ຊັ້ນບໍ່? ໂດຍ. ໂອເຄ ເອົາ ເຮົາບໍ່ຢາກຂາຍ ແຕ່ລູກເຮົາຊື້ ຄັນເຮົາບໍ່ຢາກຂາຍນັ້ນ ລູກເຮົາແອວເຮົາ ຢາກໄດ້ເງິນນຳເຮົາ ຊື້ຂອງເຂົາ. ແມ່ຂາຍນີ້ຊື້ຂອງແມ່ເອງ ກໍເລີຍອັນວ່າ ເຈົ້າກໍເລີຍເຮັດຂາຍເອງບາດນີ້ເນາະ. ໂດຍ. ເງິນ ໂອ້ ເງິນບ່າວຈັນໃຫ້ມື້ວານນີ້ 100,000. ແຕ່ວ່າຕຳນີ້ຕຳແຕ່ກະປຸ້ນຊັ້ນບໍ່? ໂດຍ. ເອົາ ບໍ່ໄດ້ອັນວ່າ ອັນນີ້ບໍ່ ບໍ່ໄດ້ມີໝາກຫຸ່ງນຳບໍ່? ບໍ່ມີໝາກຫຸ່ງ ຢາກຊື້ຢູ່ໝາກຫຸ່ງ ບໍ່ມີເງິນ. ໝາກຫຸ່ງໃນບ້ານນີ້ບໍ່ມີເນາະນີ້. ໂດຍ. ຈັກໜ່ວຍຈັກໃດນີ້ເນາະ ໄປເສີມໃສ່. ໂດຍ. ໝາກຫຸ່ງເຍອະເຮົາບໍ່ໄດ້ ບໍ່ມີ. ມີແຕ່ ຂາຍແຕ່ເຊົ້າພຸ້ນບໍ່ນ້ອງນີ້ນະ? ໂດຍ. ໂອ້ຍ ພີ່ນ້ອງເຫັນບັນຍາກາດເລີຍ ໝົດ ກຳລັງໝົດແລ້ວຂອງເຮົາ. ຄິດຮອດບັນຍາກາດ. ໂດຍ. ສະໄໝແຕ່ກ່ອນແຕ່ກີ້ພຸ້ນພີ່ນ້ອງ ແຕ່ຫຼາຍປີຄືນຫຼັງ. ໝົດເຮົາໄປຊື້ອີກ. ໝົດນ້ຳຫວານ ໝົດ ຕົວນີ້ເຮົາເຮັດນີ້ໄດ້ຊະ ຕົວນີ້ເນາະ ເບິ່ງຢູ່ຫະ ໄຂ່ໄກ່ນີ້ ບໍ່ວ່າເຂົາເຈົ້າບໍ່ໄດ້ໃສ່ຖົງຊ້ຳ ລອງເບິ່ງຢູ່ຊິ ເອົາເກາະໃສ່ໄດ້ບໍ່? ໄດ້. ເອົາເກາະເຮັດຫາບເອົາໄດ້ບໍ່? ລອງເບິ່ງຢູ່ຫະ ຫາບເອົາແນວຢູ່ແນວກິນ ພີ່ນ້ອງເດ້ ຄືເກົ່າເນາະ. ໂດຍ. ເອົາ ຢ້ານແຕກ. ບໍ່ແຕກຫຼອກ ມັນບໍ່ຫຼຸດຫຼອກ ແຕ່ວ່າຍົກໃຫ້ມັນຕົງຫັ້ນນະເນາະ. ເອົາລອງຍົກເບິ່ງ ໄດ້ບໍ່? ເອົາ ຄ່ອຍເດີເນາະ. ໂດຍ. ອັນນີ້ຈະເອົາຕົວນັ້ນຫິ້ວກໍໄດ້ ດຽວນົມນີ້ດຽວບໍ່ຊຽງຊິອຸ້ມເອົາກໍໄດ້. ໂດຍ. ໄປເນາະ ພຸ້ນລະ ໂຄ້ງໄປພຸ້ນກໍໄດ້ພຸ້ນ. ເອົາ ຫວັງວ່າຊິບໍ່ຫຼຸດເນາະ. ໂດຍ. ຄັນວ່າຫຼຸດລົງນີ້ວ່າພີ່ນ້ອງເອີຍ ຮຽບຮ້ອຍເລີຍເດ້ນີ້ ຫ້າແພງຊັບ ພໍແຮງແລ້ວຂ້ອຍ ເປັນໂທດອີກແລ້ວ. ເຂົາເຈົ້າບໍ່ໄດ້ເອົາຖົງມາເນາະ ໃສ່ຖົງກ່ອນເນາະ. ເອົາ ເອີຍ ເອົາ ງານກຳລັງເລີ່ມພີ່ນ້ອງເອີຍເນາະ. ໂດຍ. ໂອ້ຍ ເອົາໄວ້ຂ້າງລ່າງຫັ້ນແຫຼະນ້ອງ. ອົາໄວ້ຂ້າງລ່າງຫັ້ນແຫຼະກ່ອນ ແລ້ວເຈົ້າຈັ່ງຈັດແຈງເອົາອີກເທື່ອໜຶ່ງກໍໄດ້. ເອົາ ຄ່ອຍໆ ຄ່ອຍໆ ເອົາ ພີ່ນ້ອງເອີຍເນາະ ຈັກຊິໄດ້ຫຼືວ່າບໍ່ໄດ້ຈັ່ງໃດແລ້ວນີ້ເນາະ ສຽງລຳພຳເພງອອກມາຊ້ຳບາດນີ້. ເອົາ ລຽບລຽງແລ້ວນ້ອງອອນເນາະ. ໂດຍ. ເອົາ ໂອເຄ ພີ່ນ້ອງ ດຽວເອົາ ອັນນີ້ກໍແກະ ເອົາແກະອອກມາໃຫ້ທາງເອື້ອຍເພິ່ນເບິ່ງກ່ອນ. ເອົາ ເຈົ້ານັ່ງລົງນີ້ແຫຼະ. ເອົາ ພີ່ນ້ອງເນາະ ໂອ້ຍ ເອົາ ບາດນີ້ເນາະ ຖືວ່າແນວຢູ່ແນວກິນເນາະ ໂອ້ ເຕັມທີ່ຢູ່ດອກບາດນີ້ພີ່ນ້ອງເອີຍ. ນ້ອງຄອນນີ້ແລ້ວເນາະ ຄັກແລ້ວບາດນີ້. ເຮັດຢູ່ເຮັດກິນສະດວກສະບາຍດອກເດີຫຼ້າເດີ. ໂດຍ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ມີໄຂ່ຫ້າແຕະ ຫຼືວ່າຫ້າແຜງ ມີສອງ ນົມ ແລ້ວແຕ່ຊອດ ເພິ່ນວ່າແນວຢູ່ແນວກິນແບບສະດວກສະບາຍເນາະ. ໂດຍ. ເຮົາຕົວເຂົ້າລູກເຮົາໝົດແລ້ວ. ໂດຍ ໂດຍ. ເອົາ ດຽວຈັ່ງວ່າກັນ ມີແຕ່ວ່າດຽວບໍ່ເຊີງຊິໄປຕໍ່ທາງອື່ນເນາະ ມີວ່າເພງມັນດັງເນາະ ມີແຕ່ວ່າໃຫ້ທາງນ້ອງອອນນົບມືຂອບມົກຂອບໃຈທາງເອື້ອຍເພິ່ນແດ່ເດີ ເອື້ອຍໃຈດີ ເພິ່ນບໍ່ໃຫ້ອອກຊື່ປະສົງອອກນາມເນາະ. ໂດຍ. ເນາະ ຂອບໃຈ ຂອບບຸນຂອບຄຸນ ຂອບໃຈຫຼາຍໆເດີ ເອື້ອຍໃຈດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເດີ. ຂໍໃຫ້ໄປໃສມາໃສໃຫ້ລອດປອດໄພ ຂໍໃຫ້ມີຄວາມສຸກ ຂໍໃຫ້ສິ່ງດີໆເຂົ້າມາ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍເດີ ໂດຍ ທັງຄອບຄົວເອື້ອຍໃຈດີ ເອື້ອຍໃຈດີເດີ. ໂດຍ. ສາທຸ ທາງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີຕະຫຼອດໄປເດີ. ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດຄອບຄົວອ້າຍເດີ. ສາທຸ. ໂດຍ. ເອົາແຫຼະເນາະ ດຽວຈັ່ງວ່າຈັ່ງຄຸຍ ດຽວອ້າຍຊິມາອັບເດດອີກເທື່ອໜຶ່ງເດີ. ໂດຍ. ແລ້ວເຈົ້າໄປຂາຍເຄື່ອງຂາຍຂອງກໍໄດ້ເນາະ ເພາະວ່າ ໂດຍ ອັນນີ້ກໍຈັກຊິໄດ້ບໍ່ໄດ້ ແລ້ວກໍເຈົ້າເປີດເພງຊ້ຳເນາະ. ໂດຍ. ດຽວອ້າຍຊິໄປຕໍ່ຄລິບທາງອື່ນອີກເດີ. ໂດຍ. ໂດຍ. ສະບາຍດີເນາະ. ໂດຍ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ເອົາ ດຽວຈັດແຈງຂຶ້ນໄວ້ເທິງໂລດເດີ. ໂດຍ. ຕັດພາບມາໂລດເນາະ ມາເຈີທາງນ້ອງພະລັກທາງເນາະ. ອ້າວ ສະບາຍດີເນາະ. ໂອ້ຍ ໃຊ່ບໍ່ໄດ້ເຂົ້າໄປຮ່ວມງານນຳເຂົາເຈົ້າບໍ່ນ້ອງ? ບໍ່ ບໍ່ມີເອົາລູກ ບໍ່ມີເອົາ. ບໍ່ມີຄົນເອົາລູກ. ໂອ້ ນອນຄັກແທ້ນີ້ເນາະ. ເປັນຈັ່ງໃດຫົວລາວລົ້ມລະໄຄຂຶ້ນລະບໍ່? ມັນຍັງບໍ່ທັນໄດ້ແຫ້ງຄັກຢູ່ເນາະ. ໂດຍ. ຈັກໜ້ອຍມີບາດແຜເລືອດອອກເດ້ເນາະ ໃຫ້ມັນແຫ້ງຄັກໆກ່ອນ. ເອົາ ຖືວ່າກະຕູບນ້ອຍມື້ນີ້ກໍຍຸຕິກ່ອນມື້ນີ້ເນາະ ເພາະວ່າວຽກງານເຂົາເຈົ້າງານດອງນີ້ແຫຼະພີ່ນ້ອງ. ເຮົາອາດຈະໄດ້ຕິດຕາມເບິ່ງນຳກັນມື້ອື່ນ. ມື້ນີ້ຢ້ານໄດ້ແຄນເຊິນກ່ອນແຫຼະ ມື້ນີ້ຍັງບໍ່ທັນແລ້ວຊ້ຳ. ໂອ້ຍເນາະ ຕິດຕາມວຽກງານເບິ່ງນຳເຂົາເຈົ້າກ່ອນ ທາງອາເຈືອງກັນເນາະ. ເອົາ ພາກັນກິນເຂົ້າກິນນ້ຳແລ້ວບໍ່? ໂດຍ ໂດຍ. ໄປຊະເດີນ້ອງເດີ ເຂົ້າໄປໃນພຸ້ນລະເດີ. ບໍ່ໄດ້ເຂົ້າໄປໃນບໍ່? ຢືນເບິ່ງແຖວນີ້ແຫຼະເນາະ. ໂອ້ຍ ເອົາຊະເນາະພີ່ນ້ອງເອີຍ ເພາະວ່າເຂົາເຈົ້າເປີດເພງດັງ. ເອົາ ໂອເຄເດີນ້ອງເດີ. ໂດຍ ໄປເນາະ. ມັນພໍດີກ້ຳກຶ່ງພີ່ນ້ອງເອີຍເນາະ. ໂອ້ຍ ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ເພາະວ່າເຂົາເຈົ້າເປີດເພງດັງ ແລ້ວເຮົາກໍຢາກມອບເນາະ ແນວຢູ່ແນວກິນ ເພາະວ່າທາງເອື້ອຍເພິ່ນຝາກເງິນມາ ແລ້ວກໍຢາກໃຫ້ເພິ່ນໄດ້ຕິດຕາມໄວ້ແດ່ນະພີ່ນ້ອງເອີຍເນາະ. ເອົາ ທາງນ້ອງສອນກໍໄປທາງໃດເດ້ເນາະ ບໍ່ຢູ່ຊ້ຳອັນນີ້ເນາະ ກໍບໍ່ເຫັນອັນນີ້ເນາະ. ເບິ່ງ ອາກາດລົມໜາວແທ້ມື້ນີ້ພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ກໍມີແຕ່ວ່າທາງພໍ່ນ້ອງເປວກໍຊິໄດ້ເດີນທາງຂຶ້ນໄປທາງເຊໂປນກ່ອນມື້ນີ້ພີ່ນ້ອງເນາະ ໄປຊື້ແນວຢູ່ແນວກິນເນາະ ມາໃຫ້ທາງນ້ອງສອນນີ້ແຫຼະພີ່ນ້ອງເອີຍເນາະ. ເມື່ອວານນີ້ວ່າຊິຂຶ້ນໄປແລ້ວມັນຄ່ຳມືດແດ່ ກໍເລີຍຍຸຕິກ່ອນ ແລ້ວກະມື້ນີ້ກະ ໂອ້ ພີ່ນ້ອງເນາະ ຕາມຫຼັກມື້ນີ້ນີ້ກະຕູບນ້ອຍສາມັກຄີເຮົານີ້ໜ້າຈະເສັດສິ້ນແລ້ວພີ່ນ້ອງເນາະ. ເພາະວ່າຢູ່ໃນຂັ້ນຕອນສຸດທ້າຍ ມີແຕ່ແອ້ມຝາກະຈາດ ແລ້ວກະຕໍ່ເຕີມບັນໄດອີກຂັ້ນໜຶ່ງເນາະ ເພາະວ່າບັນໄດນີ້ມີຢູ່ສີ່ ເຮົາເຮັດ ສີ່ຂັ້ນ ເຮັດວ່າບັນໄດຄູ່ນີ້ບໍ່ໄດ້ເນາະ ພີ່ນ້ອງເນາະ ເພິ່ນຖື ມີແຕ່ເອົາເປັນຫ້າຊະເນາະ ກະເລີຍບໍ່ໄດ້ເຮັດຊ້ຳມື້ນີ້ ພີ່ນ້ອງເນາະ. ທາງເຈືອງກະຊ່ອຍວຽກຊ່ອຍງານເຂົາເຈົ້າແດ່ເນາະ. ເອົາ ມີແຕ່ວ່າມື້ອື່ນເດີພີ່ນ້ອງເດີ ຕິດຕາມເບິ່ງນຳກັນອີກເນາະ. ມື້ນີ້ເຮົາຈະພໍດີແລ້ວໄປຫາອັບເດດແຕ່ລະເຂດເນາະ ໃຫ້ພີ່ນ້ອງຊົມບັນຍາກາດເປັນເຂດຫຼາຍໆເຂດເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ຄລິບນີ້ກະມາຊົມບັນຍາກາດເບິ່ງນຳງານນຳກັນເນາະ ງານຜູກຄໍຕໍ່ແຂນລູກຊາຍຂອງທາງເຈົ້າຂອງພໍ່ທີ່ຂາຍທີ່ດິນທາງເຈືອງເນາະ. ລາວກະໄດ້ເງິນຈາກທີ່ທາງແມ່ໃຈດີ FC ຫຼາຍໆທ່ານທີ່ສົມທົບຊື້ທີ່ດິນໃຫ້ທາງເຈືອງແຫຼະພີ່ນ້ອງ ລາວໄດ້ເງິນຈຳນວນນັ້ນ ແລ້ວກະບັດນີ້ກະໄປແຕ່ງເມຍໃຫ້ລູກຊາຍເນາະ ກະໄດ້ມື້ນີ້ກະຜູກຄໍຕໍ່ແຂນ ແລ້ວກະໄດ້ມີເຊີນຫຼາຍຄູ່ຫຼາຍຄົນມາຫັ້ນແຫຼະພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະ ບໍ່ຊ່າງພໍ່ນາງເປວກະໄດ້ມອບແນວຢູ່ແນວກິນແນວຢາກເນາະ ໃຫ້ທາງນ້ອງອອນແມ່ລູກສີ່ ພີ່ນ້ອງເອີຍ ຖືວ່າຈັດໜັກຈັດເຕັມອີກເນາະ. ໂອ້ ຫຼາຍຢູ່ດອກເນາະ ພີ່ນ້ອງເນາະ. ເນາະ ຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງເອື້ອຍໃຈດີຢູ່ທາງຕ່າງປະເທດນຳຫຼາຍໆເດີເອື້ອຍເດີເນາະ ພ້ອມຄອບຄົວ. ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ວຽກງານການສ້າງທຸລະກິດກໍຂໍໃຫ້ປະກອບງານໃດໆກໍຂໍໃຫ້ປະສົບຄວາມສຳເລັດເນາະ ຕະຫຼອດປີ ແລະ ຕະຫຼອດໄປ. ເອົາລະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ດຽວຈັ່ງຕິດຕາມເບິ່ງນຳກັນອີກຕໍ່ໄປເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.